ຈະມາສາທິດເຕັກນິກວິທີລ້າງບາດແຜແຫ້ງໃຫ້ຄົນເຈັບ, ເຊິ່ງຄົນເຈັບມີຊື່ວ່າ ພໍ່ເຖົ້າສີ ອາຍຸ 70 ປີ ຢູ່ບ້ານພູເມືອງ ນະຄອນປາກເຊ ແຂວງຈຳປາສັກ, ນອນຢູ່ຕຶກພາຍນອກ ຫ້ອງເບີ 2 ຕຽງ 1 ເຊິ່ງເປັນບາດແຜຫຼັງຈາກຜ່າຕັດໄດ້ 5 ວັນແລ້ວ. ຫຼັງຈາກນັ້ນເຮົາກໍຈະໄປລ້າງມືຕາມຫຼັກການຫ້າຂັ້ນຕອນ. ເບິ່ງໄວ້ ເບິ່ງໄວ້. ຫຼັງຈາກນັ້ນເຮົາກໍຈະມາກະກຽມອຸປະກອນ, ອຸປະກອນທີ່ເຮົາກະກຽມກໍຈະມີດັ່ງນີ້. ຫຼັງຈາກນັ້ນເຮົາກໍຈະຍູ້ລໍ້ເຂົ້າໄປຫາຄົນເຈັບ ພ້ອມເຊັກປະຫວັດຄົນເຈັບ. ສະບາຍດີພໍ່, ນີ້ພໍ່ເຖົ້າສີ ອາຍຸ 70 ປີບໍ່ເດ? ແມ່ນ. ໂດຍລູກແມ່ນພະຍາບານປະຈຳຢູ່ຂະແໜງນີ້ ຈະມາລ້າງບາດແຜໃຫ້ພໍ່ເດີ ເພື່ອໃຫ້ບາດແຜພໍ່ເຊົາໄວ ເຈົ້າ ແລະບໍ່ໃຫ້ຕິດເຊື້ອ. ຫຼັງຈາກນັ້ນເຮົາກໍຈັດສະພາບແວດລ້ອມ, ປິດຜ້າກັ້ງ, ປິດພັດລົມ, ເປີດໄຟໃຫ້ມີແສງສະຫວ່າງ. ຫຼັງຈາກນັ້ນເຮົາກໍຈະມາປູຜ້າກັນເປື້ອນໃຫ້ຄົນເຈັບ. ຂໍອະນຸຍາດເດີພໍ່ເດີ. ເຮົາກໍຈະພັນແຂນເສື້ອຄົນເຈັບຂຶ້ນ. ຫຼັງຈາກນັ້ນເຮົາກໍຈະມາລ້າງມືດ້ວຍເຫຼົ້າ 70 ເພື່ອໄຂເຄື່ອງອາເຊື້ອ. ຫຼັງຈາກນັ້ນເຮົາກໍຈະມາຖອກນ້ຳ NS ໃສ່ຈອກ. ກ່ອນເຮົາຈະຖອກທຸກເທື່ອ ເຮົາຕ້ອງຖອກຖິ້ມທຸກຄັ້ງເພື່ອຂ້າເຊື້ອ. ຈາກນັ້ນເຮົາກໍຈະມາລ້າງເບົາເລືອດ 70 ແລ້ວກໍໃສ່ຖົງມື. ຫຼັງຈາກນັ້ນເຮົາກໍຈະມາເກັບມ້ຽນອຸປະກອນ. ຫຼັງຈາກນັ້ນເຮົາກໍຈະມາຖອດຖົງມື ເພື່ອໄປຕິດສະກອດໃຫ້ຄົນເຈັບ. ຫຼັງຈາກນັ້ນເຮົາກໍຈະໄປຕິດສະກອດໃຫ້ຄົນເຈັບ. ແລ້ວເດີພໍ່ເດີ ຂໍອະນຸຍາດຍໍແຂນຂຶ້ນເທົ່າໜຶ່ງເດີພໍ່ເດີ ຊິມ້ຽນພະຍາດ. ຫຼັງຈາກນັ້ນເຮົາກໍຈະໄປລ້າງມືຕາມຫຼັກການຫ້າຂັ້ນຕອນ. ຈາກນັ້ນເຮົາກໍຈະມາໃຫ້ຄຳສຸຂະສຶກສາຄົນເຈັບ ໂດຍພໍ່ບໍ່ໃຫ້ພໍ່ຄະລຳຂອງກິນໄດ້ເດີ ໃຫ້ພໍ່ພັກຜ່ອນໃຫ້ພຽງພໍ ບໍ່ໃຫ້ພໍ່ກິນຂອງເຜັດຂອງເຄັມຫຼາຍເດີ ເພື່ອຈະເຮັດໃຫ້ບາດແຜມີການຄັນ ແລະ ໃຫ້ບາດແຜເຊົາຍາກ ແລະ ໃຫ້ພໍ່ກິນຂອງແຫຼວ ເປັນພວກຜັກໝາກໄມ້ເດີພໍ່ເດີ ໃຫ້ກິນຫຼາຍໆ. ຫຼັງຈາກນັ້ນເຮົາກໍຈະມາບັນທຶກໃສ່ໃບພະຍາບານ. ຫຼັງຈາກບັນທຶກໃສ່ໃບພະຍາບານ ຜ່ານການສາທິດກໍບໍ່ພຽງເທົ່ານີ້.